ຖານກະດານໄມ້ແປ້ນ. ເຈົ້າ ສະບາຍດີ ຂ້າພະເຈົ້າຊື່ເມ ແພງສຸນີເນາະ. ກ່ອນອື່ນກໍຂໍຮຽນທ່ານອາຈານນັບຖືຮັກແພງບັນດາທ່ານ ນັກສຶກສາປະລິນຍາໂທທຸກທ່ານ. ກໍຄືມື້ນີ້ເຮົາຈະມານຳສະເໜີກ່ຽວກັບວິຊານະວັດຕະກຳກ່ຽວກັບການຮຽນຮູ້. ສຳລັບຂ້າພະເຈົ້າເລືອກມາກ່ຽວກັບການຮຽນ ເຕັກນິກການຮຽນແບບການຮ່ວມມືເນາະ ເຊິ່ງວ່າແນວຄວາມຄິດທີ່ຈະ ອັນນີ້ກໍເປັນວິຊາໜຶ່ງກ່ຽວກັບວິຊານະວັດຕະກຳ ການຮຽນຮູ້ ແລ້ວກະມີຫົວຂໍ້ໜຶ່ງຄື ເວລາການຮຽນ ເພີ່ມເວລາ ໂດຍການໃຊ້. ຮຽນອາຈານເນາະ ແລ້ວກະນັກຮຽນ ເພື່ອຮຽນນຳກັນ. ຫົວຂໍ້ຂອງຂ້າພະເຈົ້າແມ່ນການຈັດການຮຽນການສອນທີ່ເນັ້ນນັກຮຽນເປັນໃຈກາງເນາະ ຈະມີຮູບ